ສະບາຍດີເດີ ວັນນີ້ພາລູກອອກມາຍ່າງ ອາກາດດີເນາະ ມື້ນີ້ວັນພຸດ ດີໃຈແລ້ວໄດ້ອອກມາຍ່າງຫຼິ້ນ. ຕອນນີ້ເພິ່ນກະກຳລັງຊິເຂົ້າ 2 ປີແລ້ວ ຍ່າງເກັ່ງຫຼາຍແລ້ວເດ້ ຝຶກຍ່າງ ຝຶກຍ່າງເກັ່ງໆນະລູກ. ຈັກໜ່ອຍປີໜ້າກະເອົາໄປເຂົ້າອະນຸບານແລ້ວນີ້ນາ. ໜັກກະເປົາ ໜັກກະເປົາ ໃສ່ເບິ່ງກະເປົາຫັ້ນ ໃຫຍ່ບໍ່ກະເປົາຫັ້ນ. ນີ້ ເອົາໃສ່ໝວກໄວ້ ລົມ ລົມ ລົມ. ບໍ່ໄດ້ໄປໃສໄກດອກເນາະ ເຂດສະໜາມແຖວບ້ານນີ້ແຫຼະ ພາເພິ່ນມາຫຼິ້ນ ຫຼິ້ນໂຕຫຍັງ ໂຕໂຍກເຍກນະ. ນີ້ນະ ສະໜາມເດັກນ້ອຍຫຼິ້ນ. ເຂົ້າມາ ເອີ ຂີ່ລາແປ້ງບໍ່? ພຸ້ນນະ ນີ້ກໍປະມານນີ້ເນາະ ບ່ອນຫຼິ້ນເດັກນ້ອຍ. ອັນໂຕນີ້ມັນເດີ່ນນ້ອຍເນາະ ເດີ່ນໃຫຍ່ມັນກໍຊິມີອັນຫຼິ້ນຫຼາຍກວ່ານີ້ ແຕ່ວ່າສ່ຳນີ້ກໍໂອເຄແລ້ວ. ນີ້ ມາລອດລົດໄຟ ປູດປູນ ລົດຖັງບໍ່? ໄປ ລອດ ເອົາກະເປົາໃຫ້ມາມັງກ່ອນ. ໂອເຄ ຂຶ້ນ ຝຶກແອບເດັກນ້ອຍນະ ລອດ. ຍັງບໍ່ກ້າປານໃດ ເບິ່ງຊຸດນີ້ເພິ່ນຊິເຮັດໄດ້ບໍ່? ແຕ່ລະເທື່ອເພິ່ນກໍບໍ່ລອດດອກ ເພິ່ນກໍມີແຕ່ຂຶ້ນມາປີນຫຼິ້ນປະມານນີ້ແຫຼະ. ອອກມາໄວ້ ກຸກກູ. ຊຸດນີ້ໃຈກ້າເນາະ ລອດອອກມາໄດ້. ອອກມາ. ວ້າວ ບຣາໂວ ເກັ່ງຫຼາຍ. ເອົາ ໂຍກ ໂຍກ ນາຂີ່ໂຕກະຕ່າຍ. ເອົາ ໂຍກໄວ້ລູກ ເອສກາໂກ. ເອົາ ຈັກໜ່ອຍຈັ່ງໄປໂຕນັ້ນ ຫຼິ້ນໂຕນີ້ກ່ອນ. ໂຍກ ໂຍກໄວ້. ເບິ່ງ ບໍ່ຍອມນັ່ງແລ້ວ ຢາກລົງແລ້ວບັດນີ້ນະ ໄປໂຕໃໝ່. ກ້າລົງບໍ່ບັດນີ້? ໄປບໍ່ໄດ້ບັດນີ້. ໂຕພື້ນນີ້ເຂົາເຈົ້າເຮັດອັນສະເພາະອັນບໍ່ໃຫ້ເດັກນ້ອຍເຈັບເນາະ ມັນເປັນນຸ່ມໆ ເວລາລົ້ມບໍ່ເຈັບແຮງ. ສະກາໂກ. ນີ້ເປັນໂຕຫອຍ. ມາ ມາຊິຊ່ອຍ. ໂຍກ ໂຍກ ເອົາ ໂຍກ ໂຍກໄວໆ. ເຮັດບໍ່ເປັນ. ຕອນນີ້ກໍເປັນເວລາປະມານ 11 ໂມງ ພາເພິ່ນອອກມາຫຼິ້ນໜ້ອຍໜຶ່ງກ່ອນຊິກິນເຂົ້າ. ຊ່ວງນີ້ຮູ້ສຶກວ່າເພິ່ນນັ້ນນອນຍາກເນາະ ເພາະວ່າບໍ່ໄດ້ອອກມາແລ່ນຫຼາຍຫັ້ນນະ. ເດັກນ້ອຍຕ້ອງໄດ້ແບບພາຫຼິ້ນໃຫ້ເມື່ອຍໆ ຈັ່ງໄດ້ນອນຫຼັບດີ. ອາກາດກໍພໍດີພໍດີມື້ນີ້ ບໍ່ຮ້ອນຫຼາຍ ແລ້ວກໍບໍ່ໜາວ ປະມານ 20 ອົງສານີ້ແຫຼະ. ເຂົາເຈົ້າເຮັດຄັກເນາະ ສະໜາມຫຼິ້ນ ກ້ອງກົກໄມ້ ຮົ່ມໄມ້. ໂອເຄ ມື້ນີ້ກໍບໍ່ມີຫຍັງຫຼາຍເນາະ ຖ່າຍຮູບລູກສາວອອກມາຫຼິ້ນຢູ່ສວນເດັກນ້ອຍນີ້ ກໍເປັນບ່ອນຫຼິ້ນນ້ອຍໆ ມີຕັ້ງສອງເບື້ອງ ໃນຄຸ້ມເຂດບ້ານ ມັນຈະມີສາມສີ່ບ່ອນເນາະ ແຕ່ວ່າມັນຈະເອົາໄກໜ້ອຍໜຶ່ງ ຂີ້ຄ້ານຍ່າງ ເອົາມາບ່ອນໃກ້ໆນີ້ແຫຼະ. ທຳມະດາກໍບາງເທື່ອກໍຈະມີເດັກນ້ອຍມາຫຼິ້ນຫຼາຍໆຄົນ ແຕ່ວ່າມື້ນີ້ເຂົາເຈົ້າຮູ້ສຶກມາແຕ່ເຊົ້າແລ້ວ ເຮົາອອກມາສວຍ. ບາຍບາຍນະລູກ ບາຍບາຍ Au revoir ບາຍບາຍ.